ວັນທີ 4 ມີນາ 2026 ນີ້, ຫ້ອງຕຳຫຼວດ ປກສ ແຂວງຫົວພັນ ໄດ້ຈັດພິທີເຊື່ອມຊຶມເອກະສານເປີດບານດຳເນີນຊີວິດການເມືອງ ຂຶ້ນຢູ່ທີ່ສະໂມສອນກອງບັນຊາການ ປກສ ແຂວງຫົວພັນ ໂດຍການເຂົ້າຮ່ວມ ແລະ ເຜີຍແຜ່ເອກະສານໂດຍສະຫາຍພັນໂທ ທອນມີ ແກ້ວຈິນດາ ຫົວໜ້າຫ້ອງຕຳຫຼວດ ປກສ ແຂວງຫົວພັນ, ມີຄະນະພັກ, ຄະນະຫ້ອງຕຳຫຼວດ ຕະຫຼອດຮອດນາຍ ແລະ ພົນຕຳຫຼວດພາຍໃນຫ້ອງເຂົ້າຮ່ວມ. ເອກະສານທີ່ນຳມາເຜີຍແຜ່ໃນຄັ້ງນີ້ປະກອບມີສີ່ເອກະສານຄື: ເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດໃນກຳລັງປ້ອງກັນຄວາມສະຫງົບ, ເສີມຂະຫຍາຍທາດແທ້ມູນເຊື້ອປະຕິວັດອັນສະຫງ່າງາມຂອງກຳລັງປ້ອງກັນຄວາມສະຫງົບປະຊາຊົນ, ຈັນຍາທຳ, ຈັນຍາບັນຂອງນາຍ ແລະ ພົນຕຳຫຼວດ ແລະ ເອກະສານຕ້ານ, ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນກຳລັງປ້ອງກັນຄວາມສະຫງົບ. ພາຍຫຼັງເຊື່ອມຊຶມເອກະສານແລ້ວ ຈະໄດ້ຂຽນບົດສຳຫຼວດຕົນເອງ ເພື່ອສັງເກດຕີລາຄາການເຄື່ອນໄຫວປະຕິບັດໜ້າທີ່ວຽກງານໃນໄລຍະ 1 ປີຜ່ານມາ ຜ່ານໃນກອງປະຊຸມ ແລະ ແບ່ງປະເພດ ໂດຍໃຫ້ໝູ່ຄະນະໃນກອງປະຊຸມປະກອບຄຳຄິດເຫັນ ແລະ ປະຊາມະຕິເປັນເອກະພາບ, ຕຳໜິສົ່ງຂ່າວ, ກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນ. ທັງນີ້ກໍເພື່ອເຮັດໃຫ້ການປະຕິບັດໜ້າທີ່ວຽກງານຂອງນາຍ ແລະ ພົນຕຳຫຼວດ ໄດ້ຮັບຜົນສຳເລັດຢ່າງຈົບງາມ, ທັງເປັນການເພີ່ມທະວີວຽກງານສຶກສາອົບຮົມ ໃຫ້ກຳລັງປ້ອງກັນຄວາມສະຫງົບມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ, ມີແບບແຜນທີ່ທັນສະໄໝ, ມີຄຸນສົມບັດສິນທຳປະຕິວັດ, ມີຄວາມສັດຊື່ບໍລິສຸດ ແລະ ຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ ແລະ ຕໍ່ປະຊາຊົນ, ທັງເປັນການສຳຫຼວດກວດກາຄືນສະຕິຕື່ນຕົວເຄົາລົບລະບຽບວິໄນ, ຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ການຝຶກຝົນຫຼໍ່ຫຼອມຄຸນສົມບັດສິນທຳປະຕິວັດ ແລະ ແບບແຜນວິທີເຮັດວຽກຂອງນາຍ ແລະ ພົນຕຳຫຼວດໃນໄລຍະໃໝ່ໃຫ້ມີທ່າກ້າວຂຶ້ນເລື້ອຍໆ. ໂອກາດດຽວກັນນີ້, ຫ້ອງຕຳຫຼວດຍັງໄດ້ສະຫຼຸບວຽກງານປ້ອງກັນຄວາມສະຫງົບປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026. ທ່ານພັນໂທ ຟອງສີ ຄູນມີໄຊ ຮອງຫົວໜ້າຫ້ອງຕຳຫຼວດ ໄດ້ຂຶ້ນຜ່ານຮ່າງບົດສະຫຼຸບປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026. ໃນໄລຍະ 1 ປີຜ່ານມາ, ຄະນະພັກ, ຄະນະບັນຊາໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ນາຍ ແລະ ພົນຕຳຫຼວດເປັນປົກກະຕິ. ແຕ່ລະສະຫາຍໄດ້ມີແນວຄິດອຸ່ນອຽງທຸ່ນທ່ຽງຕໍ່ການຈັດຕັ້ງ, ມີສະຕິລະວັງຕົວຕໍ່ກົນອຸບາຍຂອງສັດຕູ. ສະແດງອອກໃນ 1 ປີຜ່ານມາ ມີຄະດີອາຍາເກີດຂຶ້ນທັງໝົດ 49 ເລື່ອງ, ຜູ້ຖືກຫາ 71 ຄົນ, ຍິງສອງຄົນ, ຄົນຕ່າງປະເທດໜຶ່ງຄົນ. ເດັ່ນກ່ອນໝູ່ແມ່ນຄະດີລັກຊັບພົນລະເມືອງ ມີ 20 ເລື່ອງ. ວຽກງານສະກັດກັ້ນ ແລະ ຕ້ານຢາເສບຕິດສາມາດມ້າງຄະດີໄດ້ 120 ເລື່ອງ, ຜູ້ຖືກຫາ 156 ຄົນ, ຍິງ 12 ຄົນ, ຄົນຫວຽດນາມສອງຄົນ. ຍຶດເຄື່ອງຂອງກາງໄດ້ຢາບ້າຈຳນວນ 27,245 ເມັດ, ໜັກ 2,591 ກຣາມ, ເຮໂຣອິນເກົ້າແທ່ງ, ໜັກ 3.4 ກິໂລກຣາມ, ຢາຝິ່ນສອງຫໍ່, ໜັກ 214.9 ກຣາມ, ຢາອີໜຶ່ງຖົງ, ໜັກ 800 ກຣາມ, ຢາໄອສ໌ໜຶ່ງຖົງ, ໜັກ 1 ກິໂລກຣາມ, ເຄຕາມິນ 53 ຖົງ, ໜັກ 1,166 ກຣາມ, ຢາສູບໄຟຟ້າ 11 ອັນ, ໃບກະທ່ອມສີ່ຖົງ, ໜັກ 4 ກິໂລກຣາມ ແລະ ແປດຊຸດ, ໜັກ 426.7 ກຣາມ, ແກ່ນຝິ່ນໜຶ່ງຖົງ, ໜັກ 470 ກຣາມ, ເງິນກີບຈຳນວນ 53 ລ້ານກວ່າກີບ, ເງິນດົງຫວຽດນາມ 72 ລ້ານກວ່າດົງ, ລົດຈັກຈຳນວນ 57 ຄັນ, ໂທລະສັບມືຖື 49 ໜ່ວຍ, ອາວຸດລ່າເນື້ອ 34 ກະບອກ, ອາວຸດເສິກໜຶ່ງກະບອກ, ລູກປືນ 264 ລູກ, ສາຍຄໍຄ້າຍຄືຄຳໜຶ່ງເສັ້ນ, ສາຍຄໍຄ້າຍຄືເງິນໜຶ່ງເສັ້ນ, ຈັກສະຕິນສອງເຄື່ອງ, ອຸປະກອນເສບຢາແປດຊຸດ, ອຸປະກອນຍິງປືນແກັບໜຶ່ງຊຸດ. ວຽກງານເສດຖະກິດມີຄະດີເກີດຂຶ້ນທັງໝົດ 15 ເລື່ອງ, ມູນຄ່າເສຍຫາຍ 1 ຕື້ 545 ລ້ານກວ່າກີບ, ເງິນໂດລາ 148,891 ໂດລາ. ວຽກງານຈະລາຈອນມີອຸບັດຕິເຫດເກີດຂຶ້ນທັງໝົດ 75 ລາຍ, ພາຫະນະເປ່ເພທັງໝົດ 127 ຄັນ, ເປ່ເພເລັກນ້ອຍ 50 ຄັນ, ສົມຄວນ 63 ຄັນ, ໄດ້ຮັບບາດເຈັບ 134 ຄົນ, ເສຍຊີວິດ 11 ຄົນ, ລວມມູນຄ່າເສຍຫາຍ 3 ຕື້ 298 ລ້ານກວ່າກີບ. ວຽກງານສະກັດກັ້ນ ແລະ ຕ້ານອັກຄີໄຟເກີດຂຶ້ນສາມຄັ້ງ, ມູນຄ່າເສຍຫາຍ 25 ລ້ານກວ່າກີບ. ນອກຈາກນີ້, ວຽກງານອື່ນໆກໍໄດ້ຈັດຕັ້ງປະຕິບັດ ແລະ ມີຜົນສຳເລັດເຊັ່ນດຽວກັນ.